ເຮົາດັງໄຟຢູ່ນີ້ ເຮົາຊິຕົ້ມອັນນັ້ນໃສ່ເພຍ. ເຕັມບ້ານໃດເຮົາກໍຍັງໄອໂດນ ເອຕາກໜຶ່ງບໍ່ຢັດ ສະດາວເປັນບຸດເອົາ ໂນ ນີ້ແຫຼະ ຈະນຳ ເຄື່ອງປຸງເຮົາກະກຽມໄວ້ລຽບຮ້ອຍເນາະ ສຳລັບແຈ່ວ ນີ້ ຫອມບົວ ຫອມຈີນ ຂ່າ ໝາກເຜັດ ແລ້ວກະເຂົ້າຂົ້ວ. ໃສ່ເພຍ ເຮົາຕົ້ມກ່ອນທີ່ເຮົາຈະເອົາໄປປຸງໃສ່ແຈ່ວ. ນີ້ ມາປຸງແຈ່ວ. ປຸງແຈ່ວໃສ່ເກືອແປ້ງນົວ ໃຫ້ມັນລະລາຍໃນນ້ຳ ອັນນັ້ນເພຍກ່ອນ. ເຂົ້າຂົ້ວອັນນີ້ ເອົາຫຍັງກ່ອນ? ຮະ? ເຂົ້າຂົ້ວ ຂ່າ ໃສ່ຂ່າຫັ້ນກໍໄດ້ ຂ່າເນາະ. ຈະປອກແຕະໄຕ ກະໝາກພິກ ໃນໝາກເຜັດເຂົາກະໃສ່ເກືອກັບແປ້ງນົວແລ້ວ. ເຂົ້າຂົ້ວໃສ່ເລີຍ ເຕົາ ນີ້ ເອົາອີກຢ່າງໜຶ່ງ ເຮັດແບບທັນສະໄໝ ເຈັບ ແກະເອບໍ່ເຕັມດາ ໃສ່ເອົາ ເອົາແບບສີໜຽວໆ ຈັ່ງຄັກ. ໂອ້ ດຳແຮງເລີຍ ເພາະວ່ານ້ຳເພຍມັນດຳ. ໂອ້ ກະດູກກັງດູເນາະ ຫົວໜ້າ ສ່ວນອັນນີ້ນີ້ແມ່ນຄັນແທນາ. ເອົາ ຫົວໜ້າ ຫົວ າງເພິ່ນຈັດກ່ອນເນາະ. ຈັດ 30 ກີບ. ໂອ້ ສຸດຍອດເລີຍ. ກໍຄືຜູ້ນີ້ແຫຼະເປັນຫົວໜ້າ ອັນນັ້ນ ທະນາຍຄວາມ ລະຫວ່າງການແຕ່ງງານຂອງເຈົ້າບ່າວເຈົ້າສາວ. ໂອ້ ພັນລືບ ຄຳໃຫຍ່ ໆ ລອງເນາະ. ພັນລືບ ສີກອອກໄວ້ບ່ອນດຽວເລີຍ. ຢູ່ນີ້ທີມໜຶ່ງອີກ. ສຸກສຳລານ ເບິດກ້ຽງເລີຍ. ຕັບຫວານ. ພວກເຮົາຢູ່ນີ້ນີ້ແມ່ນແບ່ງໃຊ້ ສ່ວນກຸ່ມອີກຢູ່ລຸ່ມຫັ້ນແມ່ນແບ່ງຊີ້ນ. ສຳລັບຄົນທີ່ມາຊ່ອຍງານຂອງເພິ່ນ ຕ້ອງໄດ້ແບ່ງກັນກິນນຳກັນ. ລວມທັງໝົດກໍມີ 29 ຄອບຄົວທີ່ຊ່ອຍງານເພິ່ນ. ອັນນີ້ແມ່ນທີມງານຜູ້ຍິງ ຜູ້ຍິງກໍຕ້ອງໄດ້ກິນ ຜູ້ຍິງນີ້ເຂົາກິນສຸກລະອຽດດີ. ຖືວ່າສຳເລັດ ເພິ່ນແບ່ງໃສ່ ແບ່ງໃສ່ສຳເລັດຈຶ່ງຄ່ອຍເອີ້ນເຂົ້າມາເອົາກັບອັນນັ້ນຊີ້ນ ເພາະວ່າຕອນນີ້ຊີ້ນຍັງບໍ່ທັນແລ້ວ ເຂົາແບ່ງ ມື້ນີ້ເຂົາເຈົ້າແບ່ງຊີ້ນ. ຕອນນີ້ເຂົາເຈົ້າກຳລັງມາຮັບ. ເຂົ້າຕົ້ມຊີ້ນໃສ່ກະປ໋ອງເບຍ. ຕອນນີ້ເຂົາເຈົ້າກຳລັງຮັບເອົາຊີ້ນທີ່ເຂົາເຈົ້າແບ່ງແລ້ວ. ເຂົາຈະອ່ານຕາມລາຍຊື່ຄອບຄົວ ມາຮັບເອົາຄອບຄົວທີ່ຊ່ອຍງານເພິ່ນຫັ້ນແຫຼະ. ສ່ວນຄອບຄົວໃດທີ່ບໍ່ໄດ້ຊ່ອຍງານຂອງເພິ່ນກໍບໍ່ໄດ້ມາຮັບເອົາຊີ້ນອັນນີ້ ມີແຕ່ເຂົາຈະແບ່ງໃຫ້ເລັກນ້ອຍຫັ້ນແຫຼະເນາະ ເພື່ອຄວາມສາມັກຄີ. ເຂົາອ່ານລາຍຊື່ແລ້ວກໍມາຮັບເອົາ ເພາະວ່າຊີ້ນເຂົາແບ່ງສະເໝີແລ້ວ ເຂົາຊັ່ງໃສ່ກິໂລ.